ສະໜັບສະໜູນໂດຍເດັກນ້ອຍໄທບ້ານ ຢ່າລືມກົດໄລໃຫ້ກັນແດ່ເດີ. ຫົວ ໂທລະສັບມັນນີ້ ເບີຜິດເລີຍນີ້ນະ. ຮັລໂຫຼ ຮັລໂຫຼ ເຈົ້າຢູ່ໃສນີ້ນະ? ຢູ່ນີ້ແລ້ວ ຜິດເລີຍເຈົ້ານະ. ໄດ້ບໍ່ກົບນະ ເອົາມາຂາຍໃຫ້ຂ້ອຍແດ່ສອງຖົງ. ຂ້ອຍບໍ່ແມ່ນຄົນຂາຍກົບໄດ໋ນີ້ໄດ໋ ໂທຜິດບໍ່ຈັກເຈົ້ານັ້ນ. ຄັນຊັ້ນເອົາຂຽດນ້ອຍມາໃຫ້ຂ້ອຍກໍໄດ້. ມັນບໍ່ມີກໍຍັງວ່າ. ແມງຈີນູນຈະໝົດແລ້ວວ່າຊະ. ເຈົ້າເຂົ້າໃຈພາສາລາວຢູ່ບໍ່ດຽວນີ້ນະ? ນີ້ເຮົາເວົ້າພາສາຫວຽດ ເວົ້າເຊື່ອເຈົ້ານະ ຈັ່ງຊິເຂົ້າໃຈນີ້ນະ. ຫຼອດໄຟເຮືອນຂ້ອຍມັນຂາດ ມາປ່ຽນໃຫ້ຂ້ອຍແດ່. ຄວາຍຂ້ອຍກະເຊແລ້ວສອງມື້ນີ້ ເຈົ້າເຫັນບໍ່? ຕັ້ງໃຈຟັງເດີນ້ອງ ຂ້ອຍແມ່ນຄົນຂາຍກົບ. ເອີ ຮູ້ແລ້ວ. ຂຽດນ້ອຍນະ ຂ້ອຍກໍແມ່ນຮູ້ຈັກດອກ ອັນແມງຈີນູນນະ ຂ້ອຍກໍແມ່ນຮູ້ຈັກ ຂ້ອຍນັ່ງຫຼິ້ນຢູ່. ອັນໄຟຟ້ານະ ຂ້ອຍກໍແມ່ນຊ່າງ ຂ້ອຍແມ່ນຮູ້ຈັກວ່າຢ່າມັນຊັອດຕາຍ. ອັນຄວາຍເຊນະ ເຈົ້າໄປນຳຫາເອົາເອງໂລດ ກູແມ່ນຄົນລ້ຽງຄວາຍໃຫ້ມຶງໄດ໋ ຊິນີ້ກູປວດຂີ້ໂຕນີ້ແລ້ວ. ເອີ ຮູ້ແລ້ວ. ແລ້ວ ໂທຫາຜູ້ເມີໂລດ ຂ້ອຍເຈັບທ້ອງແຮງແລ້ວຊິນີ້ນັ້ນ ໂຕນີ້ແລ້ວມັນຍັງໝົດ. ຂໍໂທດເດີ ຂ້ອຍໂທຜິດ. ຮັລໂຫຼ ຮັລໂຫຼ ໃຜນີ້? ມີກົບຢູ່ບໍ່? ບໍ່ໄດ້ຂາຍກົບເດ້ ຊື້ເຫຼັກເດ້. ຖ້າເຈົ້າບໍ່ໄດ້ກົບນະ ມາແປງໄຟຟ້າໃຫ້ຂ້ອຍແດ່ ໄຟຟ້າຂ້ອຍບໍ່ຮຸ່ງ. ແປງໄຟຟ້າເດ້ ຊື້ແຕ່ເຫຼັກເດ້. ນີ້ແຫຼະເງິນຂ້ອຍຈະໝົດເທົ່ານີ້ເດີ. ເທົ່ານີ້ແລ້ວ. ຮັລໂຫຼ ຮັລໂຫຼ ເອື້ອຍ ມີເຫຼັກຂາຍບໍ່? ຂ້ອຍບໍ່ໄດ້ຂາຍເຫຼັກ. ເອີ ຂໍໂທດ ເທົ່ານີ້ແຫຼະ ເງິນກູຊິເບິດ. ຮັລໂຫຼ ຮັລໂຫຼ ໄດ້ແລ້ວບໍ່ກົບນະ? ມຶງຍັງມີແລ້ວຢູ່ບໍ່ກັບກົບນັ້ນ? ກູຢູ່ ກູຂີ້ຢູ່. ເອີ ຢ່າໂທມາກວນຫຼາຍ ມຶງໂທຫາຜູ້ໃໝ່ແດ່ ເຫັນວ່າໄດ້ໂທລະສັບກໍໄດ້. ໂຕນີ້ແລ້ວ ກູຂີ້ຂະຊຶກຢູ່ ໂຕນີ້ແລ້ວ ກຳລັງເສີມແດ່. ຂໍໂທດ ໂທຜິດ ຂີ້ໂລດ. ອະແລະ ມື້ນີ້ຂ້ອຍຊິໄດ້ກິນຜູ້ບໍ່ກົບນີ້? ຄວາຍກະເຊ ໄຟຟ້າກະດັບ ກົບກະບໍ່ໄດ້ກິນ. ມື້ນີ້ເປັນມື້ໂຊກຮ້າຍບໍ? ສະໜັບສະໜູນໂດຍເດັກນ້ອຍໄທບ້ານ ຢ່າລືມກົດໄລໃຫ້ກັນແດ່ເດີ.